ຜູ້ໃດເປັນເອື້ອຍ ຜູ້ໃດເປັນອ້າຍ ຜູ້ໃດເປັນລູກກົກລູກຫຼ້າ ຜູ້ໃດ? ນີ້ກົກ. ອັນນີ້ ບັກຫຼ້າຊື່ຫຍັງລູກ? ຊື່ອູ. ນ້ອງອູ. ໂດຍ. ອໍ ອີຫຼ້າເດ້ຊະລູກ ຊື່ຫຍັງເຈົ້າ? ນ້ອງອີ. ນ້ອງອູ ນ້ອງອີ. ໂດຍ. ນ້ອງອູເດ້ ນ້ອງອີ. ອັນຜູ້ນີ້ເດ້ຊະລູກ ຊື່ຫຍັງເຈົ້ານະ? ບອກເນາະ. ອາ. ນ້ອງອາ. ຜູ້ນ້ອຍໆນີ້ເດ້ລູກຫຼ້າ? ນ້ອງປາ. ນ້ອງປາ. ໂດຍ. ອູ ອີ ອາ ປາ. ໂດຍ. ປາໂຕ ນ້ອງອູ ນ້ອງອີ ນ້ອງອູ ມັນຫຍັງນະ? ອັນນີ້ອູ. ໂດຍ. ອັນນັ້ນອີ ອີ. ອາ. ອາ. ປາ. ປາ. ໂດຍ. ປາໂຕ ພີ່ນ້ອງເອີຍເນາະ ໄລ່ຄ່ອງປານຂັ້ນບັນໄດບາດທີນີ້. ໂດຍ. ຢູ່ພຸ້ນຄິດວ່າຫຼາຍແລ້ວພີ່ນ້ອງເອີຍ ປາດໂທ້ ຍ່າງມາທາງພີ້ແຮງຫຼາຍ ໂພດໂພ. ປາ ຫູຫຼັງຕາຍກໍຍັງຟື້ນ ເວົ້າງ່າຍໆຊະ ວ່າພໍ້ຜັກ ຜັກຮອງແຮດ ຫຼືວ່າຜັກອີແຮດ ບ້ານເຮົາເອີ້ນເນາະພີ່ນ້ອງເນາະ. ລຸງເຊື່ອວ່າພີ່ນ້ອງຫຼາຍຄູ່ຫຼາຍຄົນ ຖ້າເກີດລຸ້ນຍຸກ 70 ຫຼືວ່າ 20 ປາຍປີທີ່ຜ່ານມາ ຜັກອັນນີ້ທຸກຄົນຕ້ອງຮູ້ຈັກເນາະພີ່ນ້ອງເນາະ ແຕ່ບໍ່ຮູ້ວ່າທາງພີ່ນ້ອງຝັ່ງໄທເພິ່ນເອີ້ນຜັກອີ່ຫຍັງ. ເປັນຜັກຮອງແຮດ ມັນເກີດສະເພາະໜ້າໜາວເດ້ພີ່ນ້ອງ ມັນບໍ່ໄດ້ເກີດຕະຫຼອດປີ ບໍ່ແມ່ນພີ່ນ້ອງເນາະ ມັນເກີດສະເພາະໜ້າໜາວ ມັນເກີດຊ່ວງນີ້ແຫຼະພີ່ນ້ອງເອີຍ ຊ່ວງປາຍເດືອນພຶສຈິກາຕໍ່ທັນວາ. ຜັກຮອງແຮດນີ້ເຮັດຫຍັງວ່າຕິພີ່ນ້ອງເນາະ ເອົາໄປໃສ່ແກງຂຽດນ້ອຍ ໄປໃສ່ແກງກົບ ແກງອີ່ປູ ອີ່ຫຍັງກໍໄດ້ນະພີ່ນ້ອງ. ອັນນີ້ນະ ຜັກອັນນີ້ ຕອນມັນຍັງສົດຊີ້ນີ້ ມັນອອກກິ່ນອອກຂິວໆ ແຕ່ວ່າມາແກງໃສ່ຂຽດນ້ອຍ ແກງໃສ່ຂຽດຊາຍ ລຸງເຊື່ອວ່າຫຼາຍຄູ່ຫຼາຍຄົນຕ້ອງເຄີຍກິນພີ່ນ້ອງເອີຍ. ມັນເປັນເລີນຊີ້ໂລດ ມັນໂດດຂຶ້ນຄັກອີ່ຫຼີໂລ. ພີ່ນ້ອງເອີຍ ຄິດຮອດບັນຍາກາດເກົ່າໆ ຕອນນອນນາຕີເຂົ້າກັບພໍ່ເຖົ້າແມ່ເຖົ້າ ກັບອີ່ພໍ່ອີ່ແມ່ເນາະພີ່ນ້ອງເນາະ ສະໄໝແຕ່ຍັງນ້ອຍ. ນີ້ແຫຼະພີ່ນ້ອງເອີຍ ເພິ່ນລົງໄປເຍືອງກົບເຍືອງຂຽດຂຶ້ນມາແກງສູ່ລູກສູ່ເຕົ້າກິນຍາມແລງໆ ໃສ່ຜັກຮອງແຮດເດ້. ໂອ້ຍ ໃສ່ນ້ຳໃສດຽວເຫັນສົດຄືພຸ້ນແຫຼະພີ່ນ້ອງເນາະ ລູກຫຼາຍຄົນພາກັນກິນກໍແຊບແທ້ໆໄດ໋ພີ່ນ້ອງເອີຍ. ນີ້ນະ ຜັກອັນນີ້ນີ້ ລົດຊາດມັນກໍຊິຄືຜັກທົ່ວໆໄປ ຄ້າຍໆຜັກທົ່ວໆໄປຫັ້ນແຫຼະ ແຕ່ວ່າກິ່ນມັນເປັນເອກະລັກຂອງຜັກອັນນີ້ໂດຍຕົງເລີຍ ເວົ້າງ່າຍຊະ. ສົມມຸດເຮົາຍ່າງໄປນີ້ ເຮົາຍ່າງເຕະຍ່າງອັນນີ້ໄປ ຢຽບນູ່ນນີ້ ກິ່ນກໍອອກມາກ່ອນເລີຍ. ກິ່ນມັນກະ ຖາມວ່າຄົນມັກນີ້ຊິວ່າຫອມ ແຕ່ວ່າຄົນບໍ່ມັກກະຊິຂິວພີ່ນ້ອງເອີຍ. ແກງໃສ່ຂຽດນ້ອຍໃຫ້ມັນຄັກສຸດນີ້ ຄືຂຽດນ້ອຍຂຽດນາເຮົານີ້ ອ່ອມໃສ່ກົບກະແຊບ ອ່ອມໃສ່ປາດຸກກະຄັກ. ບໍ່ຢາກເຊື່ອວ່າບ້ານນາແພກເນາະພີ່ນ້ອງເນາະ ຫຼືວ່າເລີນນານ້ອງຄຳພ້າ ຊິຫຼາຍປານນີ້ພີ່ນ້ອງເອີຍ. ແຕ່ຢູ່ບ້ານນີ້ກໍຫຼາຍຢູ່ ແຕ່ບໍ່ຈຳເປັນຕ້ອງເອົາເມືອແຕ່ພີ້ດອກ ຢູ່ບ້ານລຸງກໍຫຼາຍ ຢູ່ໃນເດີ່ນເຮືອນເດີ່ນຫຍັງກໍມີ ພໍໄດ້ກິນ ເວົ້າງ່າຍໆຊະ. ມັນຂຶ້ນສະເພາະໜ້າໜາວ ຈັກໜ່ອຍມັນກໍອອກດອກອອກ ອັນນີ້ແຫຼະກໍຊິເບິດແລ້ວພີ່ນ້ອງເອີຍ. ນີ້ໂຕມັນເກີດກ່ອນ ມັນກໍເລີ່ມອອກດອກແລ້ວນີ້. ເຊື່ອວ່າຫຼາຍຄົນເຄີຍກິນເນາະ ອີ່ພໍ່ອີ່ແມ່ເພິ່ນຢູ່ທາງຕ່າງປະເທດ ຜູ້ເພິ່ນໄປສ້າງຄອບຄົວ ໄປສ້າງອັນວ່າອາຊີບ ຫຼືວ່າໄປທຳມາຫາກິນຢູ່ທາງຕ່າງປະເທດ ທີ່ເພິ່ນເຄີຍຢູ່ເມືອງລາວ ລຸງເຊື່ອວ່າເພິ່ນເຄີຍກິນແນ່ໆລະພີ່ນ້ອງເອີຍ ຜັກຮອງແຮດນີ້. ເພາະ າະວ່າອັນນີ້ກິນມາແຕ່ປູ່ແຕ່ຍ່າພີ່ນ້ອງເອີຍ ກິນມາແຕ່ກຸກແຕ່ກູ້ ເວົ້າງ່າຍໆຊະ. ແຕ່ວ່າແຕ່ລະເຂດແຕ່ລະບ້ານຊິເອີ້ນຄືກັນບໍ່ ແຕ່ບ້ານລຸງເອີ້ນຜັກອີແຮດ ຫຼືວ່າຜັກຮອງແຮດຫັ້ນແຫຼະພີ່ນ້ອງເນາະ. ຢູ່ຝັ່ງໄທລຸງບໍ່ຮູ້ວ່າເພິ່ນເອີ້ນຜັກອີ່ຫຍັງ ແຕ່ວ່າທາງອັນວ່າກາລະສິນ ເຂົາເຈົ້າເອີ້ນຜັກຮອງແຮດ ມັນຊິເກີດສະເພາະໜ້າໜາວ ຫຼາຍອີ່ຫຼີພີ່ນ້ອງເນາະ. ເປັນປ່າຢູ່. ແຕ່ຄົນສະໄໝໃໝ່ນັ້ນເຂົາເຈົ້າບໍ່ກິນກັນດອກ ເພາະວ່າເຂົາເຈົ້າຊິບໍ່ຮູ້ ຄືເດັກນ້ອຍສະໄໝໃໝ່ ອາຍຸ 14 15 ນີ້ອາດຊິບໍ່ຮູ້ຈັກຊ້ຳວ່າຜັກອັນນີ້ມັນກິນໄດ້ຈັ່ງຊີ້ນະພີ່ນ້ອງເນາະ. ແຕ່ລຸ້ນລຸງນັ້ນລຸງເຄີຍກິນ ເພາະວ່າທາງພໍ່ເຖົ້າແມ່ເຖົ້າເພິ່ນແກງໃສ່ຂຽດນ້ອຍໃຫ້ກິນ. ອ້າວ ພີ່ນ້ອງເອີຍເນາະ ມື້ນີ້ກະເດີນທາງມາບ້ານນາແພກ ມາກັບບ່າວບຸນບ້ານປ່າ ແລະກະທາງບ່າວຍາວ Channel ທາງປະທານປ້ອງເຮົາ ທາງບ່າວຕູນ ແລະກະລຸງເຮີມ ມານຳກັນສີ່ຄົນມື້ນີ້ພີ່ນ້ອງເນາະ. ອ້າຍມາສີ່ຄົນເດີພີ່ນ້ອງເດີ ມື້ນີ້ເດີ ທັງບ່າວບຸນ ທັງບ່າວຕູນພຸ້ນ ກິນເຂົ້າເຊົ້າຢູ່ວ່າຊັ້ນວ່າ. ລຸງຮຽບຮ້ອຍແລ້ວ ເພາະວ່າໄປເອົາປາຢູ່ເຮືອນບ່າວລີມາມື້ເຊົ້ານີ້ ມາຕົ້ມສົ້ມກິນ ແລ້ວກໍມາເປັນທີ່ຮຽບຮ້ອຍພີ່ນ້ອງເອີຍ. ເອົາ ກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ກາບທັກທາຍສະບາຍດີຊ່ວງສວຍໆ ພີ່ນ້ອງເອີຍເນາະ 11 ໂມງກວ່າແລ້ວ ຊິທ່ຽງແລ້ວລະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາຮັບມາຊົມເນາະພີ່ນ້ອງເນາະ ເຂົ້າມາເປັນກຳລັງແຮງໃຈ ເອົາ ເປັນກຳລັງແຮງໃຈໃຫ້ຄືກັນເນາະພີ່ນ້ອງເນາະ. ພີ່ນ້ອງຢູ່ຕາມຊາຍແດນ ພີ່ນ້ອງທະຫານໄທເຮົາ ຕອນນີ້ກະຍັງລົບຍັງຍິງກັນຢູ່ພີ່ນ້ອງເອີຍເນາະ ເລື່ອງຊາຍແດນໄທກັບກຳປູເຈຍ ເປັນກຳລັງໃຈຊ່ອຍພີ່ນ້ອງເອີຍ. ກະຢາກໃຫ້ພີ່ນ້ອງຍຸຕິໄວໆ ໃຫ້ມັນເຊົາລົບເຊົາຍິງກັນຊະເນາະພີ່ນ້ອງເນາະ. ເອົາໃຈຊ່ອຍພີ່ນ້ອງເອີຍ ກະຢາກໃຫ້ເຈລະຈາກັນເລື່ອງເຂດເລື່ອງແດນໃຫ້ມັນແລ້ວມັນທົ່ວຊະເນາະພີ່ນ້ອງ ມັນຈັ່ງໄດ້ສະຫງົບເສິກ. ເປັນຫ່ວງພີ່ນ້ອງທີ່ເພິ່ນເປັນທະຫານ ທີ່ເພິ່ນອອກໄປແນວໜ້າເນາະພີ່ນ້ອງເນາະ. ບາງຄົນກໍລູກເມຍ ພໍ່ແມ່ ພໍ່ເຖົ້າຕາຍາຍ ຍາດພີ່ນ້ອງ ເປັນຫ່ວງເປັນໃຍ ຕິດຕາມເບິ່ງຂ່າວຕະຫຼອດ ລຸງກໍເບິ່ງຕະຫຼອດພີ່ນ້ອງເອີຍ. ກໍ ໂອ້ຍ ໜ້າເຫັນໃຈພີ່ນ້ອງເນາະ. ກະອັນນີ້ກະສົ່ງກຳລັງໃຈຊ່ອຍກັນພີ່ນ້ອງເອີຍ ກະເປັນກຳລັງໃຈຊ່ອຍກັນ ຢາກໃຫ້ຜ່ານພົ້ນໄປດ້ວຍດີເບິດສູ່ຄູ່ສູ່ຄົນນັ້ນແຫຼະເນາະພີ່ນ້ອງເນາະ. ໃຜກໍບໍ່ຢາກໃຫ້ມັນສູນເສຍຫຼອກ ເລື່ອງການລົບການລາ ເລື່ອງການເຈັບການຕາຍ ແຕ່ວ່າເຮັດຕາມໜ້າທີ່ ເຮັດປົກປ້ອງປະເທດຊາດ ຜູ້ໃດກໍບໍ່ຢາກເສຍດິນແດນ ບໍ່ຢາກເສຍປະເທດຊາດ ກະເຮັດຕາມໜ້າທີ່ ເຖິງວ່າຊິບໍ່ຢາກກໍຕ້ອງເຮັດພີ່ນ້ອງເອີຍ ເພາະວ່າເຮົາໄດ້ເກີດມາ ໄດ້ເປັນທະຫານຮັບໃຊ້ຊາດ ແລ້ວກະມີແຕ່ວ່າສົ່ງກຳລັງໃຈຊ່ອຍ ເປັນກຳລັງໃຈໃຫ້ເນາະພີ່ນ້ອງ ສູ້ໆ ປອດໄພ ກັບມາຫາລູກຫາເມຍ ຫາພໍ່ຫາແມ່ ຫາພີ່ຫານ້ອງ ເບິດສູ່ຄູ່ສູ່ຄົນນັ້ນແຫຼະເນາະ. ແລ້ວກະເອົາໃຈຊ່ອຍພວກຜູ້ເຖົ້າ ພໍ່ແມ່ ລູກເມຍທີ່ເພິ່ນລໍຄອຍທັງລູກທັງຜົວໄປເປັນທະຫານແນວໜ້າ ກໍຢາກໃຫ້ກັບມາປອດໄພເບິດສູ່ຄູ່ສູ່ຄົນນັ້ນແຫຼະເນາະພີ່ນ້ອງເນາະ. ກໍມີແຕ່ກຳລັງໃຈ ມີແຕ່ສົ່ງກຳລັງໃຈຊ່ອຍກັນເນາະພີ່ນ້ອງເນາະ ເພາະວ່າມັນໄດ້ເກີດໄດ້ເປັນແຫຼະ ເພາະຫຍັງກະຢາກໃຫ້ປອດໄພເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງທາງຝັ່ງໄທ ຜູ້ໃຫຍ່ໃຈດີທຸກມຸມໂລກຊະ ທີ່ເຂົ້າມາເບິ່ງມາຊົມຊ່ອງລຸງເຮີມ ແລະກະທີມງານ. ເຫຼືອອີກບໍ່ກີ່ມື້ນີ້ກະຊິສົ່ງທ້າຍປີເກົ່າເນາະພີ່ນ້ອງເນາະ ຕ້ອນຮັບປີໃໝ່ ກະຢາກໃຫ້ພີ່ໃຫ້ນ້ອງກັບບ້ານກັບຊ່ອງ ເດີນທາງປອດໄພພີ່ນ້ອງເອີຍ. ຜູ້ໃດຢາກກັບມາຢ້ຽມບ້ານຢ້ຽມເມືອງ ຢ້ຽມພໍ່ຢ້ຽມແມ່ ຢ້ຽມລູກຢ້ຽມເຕົ້າເນາະພີ່ນ້ອງເນາະ ກໍຄືຂໍໃຫ້ເດີນທາງປອດໄພເບິດສູ່ຜູ້ສູ່ຄົນ ໃຫ້ເດີນທາງໂດຍສະດວກສະບາຍເນາະ ຮອດຄອບຮອດຄົວ ເມືອຢ້ຽມປີລະເທື່ອ ກໍຖືວ່າຢາກໃຫ້ພີ່ນ້ອງເມືອພົບໜ້າພົບຕາກັບພໍ່ກັບແມ່ ສົມຫວັງຢ່າງໃຈຄິດນະພີ່ນ້ອງເນາະ. ເອົາ ສຳລັບປີນີ້ກະ ຊິຜ່ານໄປອີກປີໜຶ່ງ ກໍຊິເຖົ້າໄປອີກປີໜຶ່ງນີ້ເດ້ພີ່ນ້ອງເອີຍເນາະ. ກະຂອບບຸນຂອບຄຸນຫຼາຍໆ ທີ່ພີ່ນ້ອງ ທີ່ຜູ້ໃຫຍ່ FC ທີ່ເຂົ້າມາເບິ່ງມາຊົມ ທີ່ເຂົ້າມາຊັບພອດ ເຂົ້າມາຕິມາເຕືອນ ເຂົ້າມາເປັນກຳລັງແຮງໃຈ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເນາະ. ເບິ່ງທຸກຄອມເມັນ ມີເວລາກະຕອບແດ່ບໍ່ຕອບແດ່ ກໍຂອບບຸນຂອບຄຸນຫຼາຍໆ ແຕ່ເບິ່ງທຸກຄອມເມັນພີ່ນ້ອງເອີຍ ທຸກຄອມເມັນມີແຮງບັນດານໃຈໃຫ້ເຮົາເຮັດເຮົາທຳ ສູ້ໆ ຊ່ອຍກັນເນາະພີ່ນ້ອງເນາະ. ພີ່ນ້ອງມາເບິ່ງໃຫ້ກໍຖືວ່າເປັນບຸນເປັນກຸສົນແລ້ວລະ ໃຫ້ທາງທີມງານມີລາຍໄດ້ ຍົກຕົວຢ່າງກໍຄືລຸງເຮີມຊະ ມີລາຍໄດ້ພໍໄດ້ຊື້ຢາກຊື້ກິນ ພໍໄດ້ລ້ຽງຄອບຄົວໄປເດືອນໆ ມື້ໆ ເນາະພີ່ນ້ອງເນາະ. ກໍຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ ທີ່ເຂົ້າມານີ້. ຖ້າປີທີ່ຜ່ານມາເຮັດຫຍັງບໍ່ຖືກ ເຮັດຫຍັງບໍ່ເຂົ້າຮ່ອງເຂົ້າລອຍ ບໍ່ເຂົ້າຫູເຂົ້າຕາ ກໍຂໍໂທດຂໍອະໄພພີ່ນ້ອງຫຼາຍໆ ເນາະ. ຊິເຮັດຖືກໃຈທຸກຄົນກໍເປັນໄປບໍ່ໄດ້ພີ່ນ້ອງເອີຍ. ກໍຂອບບຸນຂອບຄຸນຫຼາຍໆ ທີ່ເພິ່ນຕິເພິ່ນເຕືອນມາ ກໍຊິເອົາແນວທາງທີ່ພີ່ນ້ອງແນະນຳໃຫ້ເປັນຕົວຢ່າງ ກໍໄປປັບປຸງໃຊ້ຕໍ່ໄປ. ຂອບຄຸນຂອບຄຸນພີ່ນ້ອງຫຼາຍໆ ເນາະ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ. ຂອບຄຸນອີ່ພໍ່ອີ່ແມ່ ຂອບຄຸນອ້າຍໆ ເພິ່ນທີ່ເພິ່ນໄດ້ເຂົ້າມາໃຫ້ເປັນສະພານບຸນໃຫ້ເພິ່ນ ໄປເຮັດວຽກເຮັດງານໃຫ້ປີທີ່ຜ່ານມາ ແຕ່ປີທີ່ຜ່ານມາ ກະມີຫຼາຍຄູ່ຫຼາຍຄົນທີ່ເພິ່ນໃສ່ວຽກໃສ່ງານ ຂອບບຸນຂອບຄຸນຫຼາຍໆ ເນາະ ເພິ່ນໄວ້ວາງໃຈ. ເອົາ ສູ້ຕໍ່ໄປພີ່ນ້ອງເອີຍ ກະປີໃໝ່ຊິຮອດນີ້ກະຂໍໃຫ້ສຸຂະພາບແຂງແຮງເນາະພີ່ນ້ອງເນາະ. ໄປ ມີແຕ່ວ່າຊິເຂົ້າໄປຫາທາງນ້ອງນ້ອຍໆ ເພິ່ນພຸ້ນແຫຼະພີ່ນ້ອງເອີຍ. ລຸງກະມາເທື່ອແລກ ເຫັນແຕ່ນຳຄລິບເບົາລີເບົາຍາວ ແລ້ວກະທັງເຂົາ ເບົາຕ້າແດ່ເນາະພີ່ນ້ອງເນາະ. ຫຼາຍຄູ່ຫຼາຍຄົນມາຖ່າຍທຳນ້ອງເພິ່ນ ຊິເຂົ້າໄປສຳຜັດເບິ່ງກ່ອນພີ່ນ້ອງເອີຍເນາະ ວ່ານ້ອງເປັນຢູ່ຈັ່ງໃດ ຢູ່ກັບໃຜແດ່. ເຮົາກໍບໍ່ໄດ້ເບິ່ງຈົບດອກຄລິບກໍໄດ້ ມີແຕ່ວ່າຊິເຂົ້າໄປຖາມໄປໄຖ່ເນາະພີ່ນ້ອງເນາະ. ໄປພີ່ນ້ອງເອີຍ. ໂອ້ ໄປໃສລູກຫຼ້າ? ຮະ? ໄປຍ່າຍງົວ. ດຽວ ຢ່າພ້າວ ຢ່າພ້າວ ຢ່າພ້າວກ່ອນ ຢ່າພ້າວກ່ອນ. ໂອ້ຍ ງົວໂຕຊິບໍ່ຕື່ນພໍ່ລຸງຊະບໍ່ລະພີ່ນ້ອງເອີຍ. ເອົາ ສະບາຍດີປ້າລຸງແດ່ລູກຫຼ້າ. ສະບາຍດີ. ໂດຍ ສະບາຍດີ. ຊື່ຫຍັງເຈົ້ານະ? ຊື່ຫຍັງ? ຊື່ທ້າວຫຍັງເຈົ້ານະ? ຢ່າພ້າວ ບໍ່ຍ່າງກວ່າ ເຫັນວ່າກໍມານັ່ງຄຸຍກັນກ່ອນ ມາເວົ້າກັນກ່ອນ. ບັກຫຼ້າຊື່ຫຍັງເກາະ? ຊື່ທ້າວນ້ອຍ. ຊື່ທ້າວນ້ອຍ. ປາໂຕ ໄປໃສມາອັນນີ້? ເບິ່ງຢູ່ຫາ ເບິ່ງຫັ້ນ ພໍ່ລຸງເບິ່ງດູນີ້. ປຸ້ຍ ພີ່ນ້ອງເອີຍ ຂາ ຄິດເຫັນເຈົ້າຂອງຍັງນ້ອຍແຕ່ກີ້ເດ້ນີ້ນະ. ບໍ່ມີເກີບໃສ່ບໍ່ລູກ? ມີຢູ່. ຮະ? ມີຢູ່ ຊຸບ. ບໍ່ຕ້ອງ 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 ອັນນີ້ ເວົ້າກັນເຈື່ອໆ ບໍ່ຕ້ອງອົມປາກ. ມີຢູ່ບໍ່ເກີບໃສ່ນະ? ມີຢູ່. ເອົາ ຫຼານຄືບໍ່ໃສ່ຊັ້ນນະ? ບໍ່ຢາກໃສ່. ບໍ່ຢາກໃສ່. ໝາຍຄວາມວ່າ ດຽວມາ ເອົາມາເບິ່ງດູ ນັ່ງດີໆ ນັ່ງດີໆ ເບິ່ງດູຫາ. ປາໂຕ ໄປລຸຍຂີ້ຕົມ ໄປເຮັດຫຍັງນີ້? ໄປຫາສະປາບໍ່? ຮະ? ໄປຫາຫຼິ້ນຕົມ. ໄປຫຼິ້ນຂີ້ຕົມ. ເອົ້າ ຄືວ່າຈັ່ງຊັ້ນ? ບໍ່ມີວຽກເຮັດແລ້ວວ່າຈັ່ງໄປຫາຫຼິ້ນຂີ້ຕົມ? ຮະ? ບໍ່ທ້າວນ້ອຍ? ຮະ? ມີຢູ່ວຽກ. ມີຢູ່. ວຽກນີ້ກໍຍ້າຍງົວຍ້າຍຫຍັງຊີ້ເນາະລູກເນາະ. ໂອ້ ງົວບັກຫຼ້າເອງບໍ ຫຼືວ່າງົວແມ່ໃຫຍ່? ງົວພໍ່. ງົວພໍ່. ເອົ້າ ໃສຄືວ່າເພິ່ນເວົ້າວ່າເຈົ້າເປັນລູກກຳພ້າຊັ້ນນະ? ບັກຫຼ້າເປັນລູກກຳພ້າບໍ? ກຳພ້າພໍ່ຫຼືກຳພ້າແມ່? ແມ່. ກຳພ້າແມ່. ບັກຫຼ້າຢູ່ກັບໃຜຊຸມື້ນີ້? ຢູ່ກັບແມ່ ພໍ່ໄປຮັບຈ້າງ. ຮະ? ພໍ່ໄປຮັບຈ້າງ. ພໍ່ໄປຮັບຈ້າງ. ເອົ້າ ອັນວ່າ ບັກຫຼ້າບໍ່ແມ່ນລູກກຳພ້າບໍ? ບໍ່ແມ່ນບໍ? ແມ່ນ. ຮະ? ບໍ່ຮູ້. ເອົາ ແມ່ເຈົ້າຍັງບໍ່ຊະ ແມ່ເຈົ້ານະ? ຍັງຢູ່. ແມ່ກໍຍັງ. ພໍ່ເດ້ຊະ? ຍັງ. ພໍ່ກໍຍັງ. ເອົ້າ ແລ້ວເຂົາເຈົ້າຄືຕັ້ງວ່ານ້ອງກຳພ້າຊັ້ນນະ? ກຳພ້າແບບໃດ? ພໍ່ກໍຍັງ ແມ່ກໍຍັງ ຫຼືວ່າບໍ່ແມ່ນເຈົ້າບໍ? ມີພີ່ນ້ອງເຈົ້າມີໃຜເປັນລູກກຳພ້າ? ຈັກ ບໍ່ຮູ້. ເຈົ້າມີພີ່ນ້ອງຈັກຄົນ? ຫຼາຍຄົນເຕີບ. ຮະ? ຫຼາຍຄົນເຕີບ. ນ້ອງເຈົ້າມີຈັກຄົນຊະນ້ອງນະ? ບໍ່ທ້າວນ້ອຍ? ມີແຕ່ສອງຄົນ. ມີເຈົ້າມີສອງຄົນ. ອ້າຍເຈົ້າເດ້ຊະ? ຄົນດຽວ. ອ້າຍຄົນໜຶ່ງ. ທັງໝົດທັງມວນສີ່ຄົນ ແມ່ນບໍ່? ນ້ອງສອງ ເຈົ້າໜຶ່ງ ແລ້ວກໍອ້າຍໜຶ່ງເນາະ. ໂດຍ. ໂອ້ ເຈົ້າເຂົ້າໂຮງຮຽນຢູ່ບໍ່ລູກຫຼ້າ? ເຂົ້າຢູ່ ໝູ່ໄລ່ຕີ. ເຂົ້າຢູ່ແຕ່ໝູ່ໄລ່ຕີ. ບໍ່ແມ່ນເຈົ້າຂອງຂີ້ດື້ບໍ່ຈັກດອກ ອັນນີ້ຊົງຄືເປັນຕາຂີ້ດື້ແທ້. ໃສ ຫັນໜ້າຂຶ້ນມາເວົ້າກັນກ່ອນ ຫັນໜ້າຂຶ້ນມາເວົ້າກັນກ່ອນ. ບໍ່ ທ້າວນ້ອຍ ບໍ່ແມ່ນທ້າວນ້ອຍຂີ້ດື້ບໍ່ຈັກອັນນີ້ບໍ່? ບໍ່ດື້ເນາະ. ແຕ່ໝູ່ໃຫ້ໄລ່ຕີໂດຍເດ້ເນາະ. ອ້າວ ບອກໃຫ້ໂດຍ ໄປຍັງອືຢູ່ເຈົ້າກໍໄດ້ ໂດຍວ່າຈັ່ງຊີ້. ວ່າທ້າວນ້ອຍ ອາຍຸຈັກປີແລ້ວເຈົ້ານະ? ບໍ່ຮູ້. ບໍ່ຮູ້. ບັກຫຼ້າເຂົ້າໂຮງຮຽນ ປໍໃດ? ປໍໜຶ່ງ. ຢູ່ ປໍໜຶ່ງ. ຮຽນຢູ່ບ້ານໃດລູກ? ບ້ານນີ້ ບ້ານແພກ. ຢູ່ບ້ານນາແພກນີ້ເນາະ. ໂອ້ ຮູ້ຈັກເອື້ອຍເບິ້ນບໍ່? ເຈົ້າຮູ້ຈັກເອື້ອຍເບິ້ນຢູ່ບໍ່? ຮູ້ບໍ່? ບໍ່ຮູ້. ເອົ້າ ເອື້ອຍເບິ້ນ ເອື້ອຍເບິ້ນ ເຈົ້າບໍ່ຮູ້ຈັກເອື້ອຍເບິ້ນບໍ່? ເອົ້າ ຄືຊິບໍ່ຮູ້ ເອື້ອຍເບິ້ນລາວກໍຮຽນຢູ່ບ້ານນາແພກຄືກັນ. ຊື່ເບິ້ນເດ້ລູກ ຊື່ເບິ້ນ ແມ່ຍິງເດ້ລູກ. ບໍ່ຮູ້. ບໍ່ຮູ້ບໍ່? ບໍ່ວ່າຢູ່ໂຮງຮຽນດຽວກັນກໍຊິບໍ່ຮູ້. ປ້າ ແມ່ນຫຍັງອັນນີ້ນະ ໄປງຸ້ມຂີ້ຕົມ. ເລັບມືແຫຼປີ້ໆເລີຍບາດນີ້. ປ້າ ສັກລາຍບໍ່ນີ້ນະ? ຮະ? ບໍ່ໄດ້ສັກເນາະ ລາຍທຳມະຊາດແມ່ນບໍ່? ໂອ້ ໂດຍ ລາຍທຳມະຊາດ. ໃສບັກຫຼ້າຊິຍ້າຍງົວໄປທາງໃດບາດນີ້? ໄປຍ້າຍງົວໄປ. ລຸງບໍ່ກ້າເຂົ້າໄປໃກ້ໄດ໋ ດຽວງົວເຈົ້າຊິແລ່ນຫາ. ໂອ້ ພີ່ນ້ອງເອີຍ ນ້ອງນ້ອຍກຳລັງຊິມາຍ້າຍງົວ. ງົວເພິ່ນຢືນຊຶງແລ້ວມັນບໍ່ມີເຟືອງກິນ. ປາໂທ້ ກົກຫຼັກງົວກໍຕົ້ນລູຕົ້ນບັກໃຫຍ່ເລີຍພີ່ນ້ອງເອີຍ. ຍ້າຍຂຶ້ນໄປທາງໃດເດ້ເນາະ? ໄປຜູກຢູ່ຫັ້ນ ງົວເພິ່ນຊົງໆຕື່ນ ພີ່ນ້ອງເອີຍ ບໍ່ກ້າເຂົ້າໄປໃກ້ປານໃດ. ງົວຕື່ນຄົນບໍ່ໄດ້ເວົ້າເດ້ຫັ້ນ. ມັນພາຫຼານແລ່ນຫັ້ນກໍພໍ່ໂທອີກແຫຼະ ຊິໄດ້ແລ່ນນຳ. ທ້າວນ້ອຍ ດຽວລຸງຂໍອະນຸຍາດຖາມແດ່ ມັນແມ່ນຫຍັງລູກຫຼ້າອັນນັ້ນນະ? ອັນນ່າ ຮະ? ຜີປ່າຊ້າ. ຫັ້ນ ລຸງວ່າແຫຼະຕົວະ. ໂອ້ຍເນາະ ງົວອີລາງນີ້ກໍໄດ້. ໂອ້ຍ ບໍ່ກ້າໃກ້ດອກພີ່ນ້ອງເອີຍ. ງົວເພິ່ນຕື່ນ ກຳລັງຊິຍ່າງໄປຫານ້ອງນ້ອຍ ກຳລັງຊິວ່າ ອັນ ຖາມເລື່ອງພຸ້ນ ປ່າຊ້າວ່າຊັ້ນ. ປ້າ ບໍ່ກ້າໄປໃກ້ປານໃດເລີຍລຸງກໍໄດ້. ໂອ້ ຍອມໂຕນີ້ພີ່ນ້ອງເນາະ. ໄປພີ່ນ້ອງເອີຍ ເຂົ້າໄປຖາມທາງແມ່ຕູ້ພໍ່ຕູ້ເພິ່ນກ່ອນ ວ່າເພິ່ນຢູ່ກັບໃຜຢູ່ຈັ່ງໃດ. ບາງເທື່ອຖາມເດັກນ້ອຍອາດຊິບໍ່ຮູ້ຈັກເນາະພີ່ນ້ອງເນາະ ວ່າເປັນຢູ່ແນວໃດ ຊີວິດການເປັນຢູ່ ໄດ້ຮ່ຳໄດ້ຮຽນແບບໃດເນາະພີ່ນ້ອງເນາະ. ຕ້ອງເຂົ້າໄປຖາມທາງຜູ້ໃຫຍ່ເພິ່ນ. ຊິຖາມເດັກນ້ອຍຢ່າງດຽວກໍຊິບໍ່ຮູ້ທີ່ໄປທີ່ມາສຳລັບ. ປາດໂທ້ ຜູ້ ມີຕອດ ອັນ ມີຊອດອັນໂພນໝາກເກືອພີ່ນ້ອງເອີຍ. ຜູ້ ຄັກປານຫຍັງແລ້ວອັນນີ້ນະ ຮົ່ມເງົານີ້ບໍ່ຕ້ອງເວົ້າແຖວນີ້. ໂດຍ ສະບາຍດີ. ປ້າ ບໍ່ໄດ້ພໍ້ແຕ່ເຫິງເນາະເຮີ້ຍເນາະ. ໂດຍ ຍັງຫຼໍ່ຄືເກົ່າ. ຂາຍຢູ່ຊະ. ບໍ່ມີບໍ່ຂາຍ່ອງ ເອັມລົງເອັມຮ້ອຍ ລ້ຳເລັກລ້ຳນ້ອຍນີ້? ແລ້ວບໍ່ມີ. ເອົາ ສະບາຍດີເດີບັກຫຼ້າເດີ. ໂດຍ ສະບາຍດີ ສະບາຍດີນ້ອງຊຸບເປີແມນ. ໂດຍ ເອົາ ພຸ້ນ ທາງພີ້. ເອົາ ສະບາຍດີເດີລູກຫຼ້າເດີ ສະບາຍດີເດີແມ່ເດີ. ໂດຍ ສະບາຍດີ. ພຸ້ນ ຜູ້ນ້ອຍໆກໍແລ່ນມາແລ້ວພຸ້ນ. ປ້າ ເອົາ ມານັ່ງນຳກັນພີ້ລູກຫຼ້າ ມານັ່ງນຳກັນພີ້. ມາ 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 ມາຕູດ ມາຕູດ ມາ ຊິເອົາຂະໜົມມາຝາກ. ໂອ້ ຄອບຄົວໃຫຍ່ໂຕນີ້ນະ. ໂດຍ. ໃສຜູ້ໃດວ່າອັນເປັນລູກຄຳພ້າ ຜູ້ໃດ? ອໍ ອັນຜູ້ໄປລ້ຽງງົວນີ້ ເມື່ອກີ້ນີ້ບໍ່ແມ່ນເນາະ? ລູກຂອງແມ່. ອັນນັ້ນລູກແມ່ເອງ. ໂດຍ. ອໍ ຈັ່ງພໍຈະຖາມເພິ່ນເມື່ອກີ້ ເພິ່ນບອກວ່າບໍ່ແມ່ນ. ອັນນີ້ນີ້ຄືນ້ອງໆນີ້ຄືອັນຫຼານອີ່ແມ່ບໍ່ ຫຼືວ່າຈັ່ງໃດ? ໂດຍ ຫຼານ. ຫຼານ. ໂດຍ. ລູກຂອງລູກສາວ. ໂດຍ. ຄຳພ້ານີ້ ຄຳພ້າແບບໃດແມ່? ຂໍອະນຸຍາດຖາມ. ຄຳພ້າພໍ່ ຄືພໍ່ຕາຍ? ພໍ່ປະເມຍ ປະແລ້ວເພິ່ນໄປເອົາເມຍນ້ອຍລູກເອີຍ. ອໍ ຄືເວົ້າງ່າຍໆ ກໍຄືລູກສາວແມ່ນີ້ໄດ້ຜົວເນາະ. ໂດຍ. ໄດ້ຜົວແລ້ວ ບັດນີ້ໄດ້ລູກນຳກັນຈັກຄົນ? ສີ່. ຜູ້ໃດແດ່ ຜູ້ໃດແດ່? ອັນສີ່ຄົນນີ້ແມ່ນໝົດເລີຍ? ໂດຍ. ອໍ ອັນນີ້ນີ້ລູກອີ່ແມ່ນີ້ເນາະ. ໂດຍ. ອັນນີ້ກໍລູກອີ່ແມ່ຜູ້ນີ້. ໂດຍ. ເວົ້າງ່າຍໆວ່າລູກສາວແມ່ນະໄດ້ລູກສີ່ຄົນ. ໂດຍ. ໂອ້ ໄດ້ລູກສີ່ຄົນແຫຼະ ຜົວປະ. ໂດຍ. ຜູ້ນີ້ຫັ້ນອອກແຕ່ໄພ ຍັງຕິດພະລາຍຢູ່ ລູກຫຼ້າແມ່ ລູກລ້ຽງ. ແມ່ນີ້ລ້ຽງເຮົາ ຜູ້ນີ້ ເວົ້າງ່າຍໆວ່າເກີດມາແລ້ວຍັງແດງໆຢູ່. ໂດຍ. ແລະພໍ່ເພິ່ນຖິ້ມ. ໂດຍ. ໂດຍ. ອໍ ພໍ່ຖິ້ມໄປຕັ້ງແຕ່ຍັງແດງໆຢູ່. ໂດຍ. ຫາແຕ່ອອກຈາກໄຟ. ຍັງຮູ້ແຕ່ຊຸມສອງ. ໂດຍໆ ແລະພໍ່ເພິ່ນພື້ນຖານຄົນບ້ານໃດອີ່ແມ່? ຄົນບ້ານເອງລູກເອີຍ. ບ້ານນາແພກນີ້ເອງ. ໂດຍ. ອໍ ວ່າແລ້ວກໍເລີກກັນ. ໂດຍ. ເລີກກັນແລ້ວເຂົາກໍໄປມີເມຍໃໝ່. ໂດຍ. ອໍ ໂດຍໆ ແຕ່ວ່າເມຍເພິ່ນຫັ້ນຍັງບໍ່ໄດ້ມີ. ແຕ່ກີ້ນະຍັງບໍ່ທັນໄດ້ມີເມຍ. ຍັງບໍ່ທັນໄດ້ມີຜົວ. ອໍ ເວົ້າງ່າຍວ່າເມຍເປັນຜູ້ສາວ. ໂດຍ. ເປັນຜູ້ສາວແລ້ວປະເມຍນີ້ໄປເອົາຜູ້ສາວ. ໂດຍ ເອົາແມ່ຮ້າງເພິ່ນກະ. ອໍ ແມ່ຮ້າງ ລ້ຽງລູກໝູ່ເພິ່ນກະ. ໂດຍໆໆ ໂອ້ ເຈົ້າ ເຈົ້າ ບັດທີນີ້ເດັກນ້ອຍສີ່ຄົນນີ້ມາຢູ່ກັບອີ່ແມ່ບັດນີ້. ໂດຍ. ແລ້ວແມ່ເຂົາເດ້ ແມ່ເດັກນ້ອຍໄປໃສ? ແມ່ພວກນີ້ແຫຼະໄປຫາເງິນລູກເອີຍ ມາຮັບເງິນໝູ່ຊື້ເຂົ້າຊື້ນ້ຳ ຍາມເຮັດວຽກເຮັດງານແຫຼະ. ຢືມເງິນໝູ່. ຄືອັນລູກສາວນີ້ໄປທຳງານຢູ່ໄທບໍ? ໂດຍ. ໄປທຳງານຢູ່ໄທເພື່ອວ່າຊິໄດ້ສົ່ງມາໃຫ້ແມ່ຊື້ເຂົ້າໃຫ້ລູກໆກິນ. ຫາກລູກຫັ້ນແມ່ພວກນີ້ແຫຼະບໍ່ເຄີຍຈັກເທື່ອ ມີແຕ່ຫຼິ້ນລູກເອີຍ. ໄປທຳງານແຕ່ບໍ່ເຄີຍສົ່ງເງິນມາໃຫ້ແມ່ຊື້ເຂົ້າໃຫ້ລູກກິນ. ໂດຍ. ເວົ້າງ່າຍ ໂອ້ຍ ຢ່າ ນີ້ລູກຫຼານ ຢ່າ ໄມ້ຖືກຕາເອື້ອຍ. ບໍ່ດື້ ບໍ່ດື້ ດຽວລຸງເອົາຂະໜົມມາໃຫ້ກິນ. ໂດຍ ເວົ້າງ່າຍວ່າແມ່ກໍລ້ຽງຕາມຊະຕາກຳເນາະ. ໂດຍ. ປັດຈຸບັນນີ້ຄືເອົາຫຼານນີ້ມາຢູ່ຖຽງນາ. ໂດຍ. ອັນນີ້ນີ້ຄືນາອີ່ແມ່ເອງເລີຍ? ບໍ່ ນາຜົວ ແຕ່ແມ່ນີ້ມາເຮືອນຜົວ. ອໍ ມູນຜົວ. ໂດຍ. ມູນຜົວແຫຼະ. ບັດທີນີ້ທາງເຖົ້າພໍ່ລາວໄປທາງໃດຊະ? ພໍ່ກໍໄປຫາເງິນນຳດຽວລູກເອີຍ. ພໍ່ກໍໄປຫາເງິນຄືກັນ. ໂດຍ. ໂອ້ ພໍໄດ້ຊື້ເຂົ້າ ບັດຍາມລົງໄຮ່ລົງນາ. ລາວກໍໄປໄທນີ້ບໍ? ໂດຍ ໄປຄົນດຽວກັບລູກສາວ. ຊຸມື້ນີ້ອີ່ແມ່ນີ້ມາລ້ຽງຫຼານ. ໂດຍ. ກັບລູກຕົວເອງກັບຫຼານນີ້ເນາະ. ໂດຍ. ຢູ່ຕາມຊະຕາກຳ ຕາມແບບນີ້ແຫຼະລູກ. ສະປູສະປາໄດ້ ຂຸດກະແປ້ງກະປູໄດ້ກະກິນໄປ. ພາລູກກິນ. ໂອ້ ພາລູກປົ່ນລູກແຈ່ວກິນ. ໂດຍ ໂດຍ. ຄືປີນີ້ນີ້ ບໍ່ ຂໍອະນຸຍາດນຳ ໄດ້ຈັກສອບປີນີ້ເຂົ້າ? ເຂົ້າ 20 ກະສອບລູກເອີຍ. ເຂົ້າ 20 ສອບ. ໂດຍ. ຮອດເດືອນໃດແມ່ເຂົ້າເບິດ? ຮອດເດືອນ 5 ລູກເອີຍ. ເດືອນ 4 ເດືອນ 5 ນີ້ເນາະ. ໂດຍ. ຍັງບໍ່ຮອດຝົນໃໝ່ຊ້ຳ. ບໍ່ຮອດແລ້ວ. ຍັງບໍ່ທັນໄດ້ລົງນາຊ້ຳ. ໂດຍ. ເບິດແລ້ວ. ໝົດແລ້ວ. ແລ້ວກໍໄປຫາຢືມເງິນ. ແຕ່ວ່າເວົ້າງ່າຍໆກະອັນນີ້ໃຫ້ເວົ້າຄວາມຈິງນຳແມ່ເນາະ. ໂດຍ. ນານີ້ກະນາກະມີເຮັດຢູ່ເນາະ. ມີເຮັດຢູ່ ແຕ່ວ່າບໍ່ກຸ້ມຢູ່ກຸ້ມກິນລູກເອີຍ. ບໍ່ກຸ້ມເນາະ. ໂດຍ. ເວົ້າງ່າຍກະ ບໍ່ໄດ້ໃສ່ປຸຍລູກເອີຍ. ເວົ້າງ່າຍນານີ້ມີເຮັດ ເຮືອນນີ້ພໍຢູ່ຢູ່ບໍ່? ແຕ່ດຽວກັບຖຽງນາລູກເອີຍ ຝົນຕົກລົງມາກໍວ່າໂຈກແຫຼະ. ຢູ່ໝ່ອງໃດເຮືອນອີ່ແມ່ ຢູ່ໝ່ອງໃດ ຂໍອະນຸຍາດຖາມ? ພາກສຸກສາລາມາເດ້ ຮົ່ມກົກໂພ. ອໍ ສຸກສາລາເຂົ້າໄປທາງໃນນະເນາະ. ໂດຍ. ໂອ້ ເຮົາກໍບໍ່ເຄີຍເຂົ້າໄປຈັກເທື່ອທາງພຸ້ນ. ໂດຍ. ເວົ້າງ່າຍກະນາມີເຮັດຢູ່. ມີເຮັດຢູ່. ບໍ່ໄດ້ຕົວະໂຕນີ້ເນາະແມ່ເນາະ. ບໍ່ແມ່ນວ່າ ບໍ່ແມ່ນ ໂດຍ ມີນາເຮັດຢູ່ ແຕ່ວ່າບໍ່ກຸ້ມກິນ. ແຕ່ບໍ່ກຸ້ມກິນລູກ. ເຮືອນກໍມີຢູ່ ແຕ່ວ່າຊົນແດດຊົນຝົນບໍ່ໄດ້. ໂດຍ. ເວົ້າງ່າຍວ່າຊົນແຕ່ແດດໄດ້ ຊົນຝົນບໍ່ໄດ້. ໂດຍ ໂດຍ. ບໍ່ໄດ້ແຕກຕ່າງກັບຖຽງນາ ເວົ້າງ່າຍຊະເນາະແມ່ເນາະ. ໂດຍ ໂດຍ. ໂດຍ. ລູກນອນຫັ້ນ ແມ່ຊຸມນີ້ເມືອນອນ ເຈັນກັ້ງຈ້ອງຂັງນອນລູກເອີຍ. ກາງຄືນມາຝົນຕົກອິນໆ. ໂດຍ ໂດຍ. ລູກມາເຊົ້າແລ້ວກໍມາເວົ້າພື້ນໃສ່ແມ່ ຢ່າມາ ກູໄປລື່ນກັນລູກເອີຍ ຜູ້ຢູ່ນາກັບຜູ້ຢູ່ບ້ານ. ເວົ້າງ່າຍໆ ກັບມາຢູ່ຊີ້ນີ້ຄືນ້ຳໃຊ້ນ້ຳສອຍ ອີ່ແມ່ເອົາມາແຕ່ໃສ? ຂໍອະນຸຍາດຖາມແດ່ແມ່. ໃນໜອງນີ້ແຫຼະລູກເອີຍ. ໜອງອັນນ້ຳຂຸ່ນໆນະບໍ? ໂດຍ ເພິ່ນຍັງໄດ້ມາຖັກໃຫ້ລູກເອີຍ. ອໍ ແລ້ວເພິ່ນເຫັນ ໂດຍ ເຮົາບໍ່ມີນ້ຳໃຊ້ນ້ຳສອຍເນາະ. ມາສ່ອງເບິ່ງນ້ຳອາບໃນນີ້ບໍ່ ແມ່ຕູ້? ໂດຍ ອາບໃນນີ້ແຫຼະລູກເອີຍ ອາບນ້ຳຢູ່ປາກງົວປາກຄວາຍນີ້ແຫຼະ. ໂດຍ ໂດຍ. ລູກວ່າ ຄວາຍແມບແດ່ ອັນງົວລົງກິນແດ່ ຄວາຍລົງຍ່ຽວໃສ່ແດ່ ສຳບໍ່ປິບໍ່ພັນແດ່ເນາະ ແລລູກເອີຍ. ກໍອາບຢູ່ໃນຫັ້ນເນາະ. ອາບໃນຫັ້ນແຫຼະລູກ ລາງເທື່ອກໍໄປຍົມເອົານຳໝູ່. ໂດຍ ນ້ຳກິນນ້ຳຫຍັງເດ້ຊະແມ່ ກິນຢູ່ໃສ? ນ້ຳກິນກໍພຸ້ນແຫຼະລູກເອີຍ ນາໝູ່ພຸ້ນແຫຼະ ຫາກໄປຂວາດ. ຍາມຊິຂວາດແລ້ວກໍມາບອກກັນ. ໂດຍ ເອົ້າ ບັດທີນີ້ນີ້ຄືເວົ້າເລື່ອງຫຼານເນາະ ທາງພໍ່ເພິ່ນເລີກກັນໄປແລ້ວ ເພິ່ນກໍບໍ່ໄດ້ຍື່ນເງິນຍື່ນທອງ ພໍໄດ້ຊື້ເສື້ອຜ້າໜ້າແພໃຫ້ບໍ່? ໜາວໆ ບໍ່ເຄີຍລູກເອີຍ ເພິ່ນບໍ່ເຄີຍ. ແຕ່ວ່າເຄີຍກໍມາເຫັນລູກກໍດ້ຳ 10 ດ້ຳ 20 ກໍເຂົາບໍ່ຍອມເອົາ. ເຂົາບໍ່ເອົາ. ໂດຍ. ເວົ້າງ່າຍກໍຄືເຂົາບໍ່ໄດ້ຢູ່ນຳເນາະ ເຂົາ ໂດຍ ນີ້ ເຂົາກໍບໍ່ໄດ້ເວົ້າວ່າພໍ່. ແລ້ວບັດທີນີ້ນ້ອງໆນີ້ ຫຼານໆນີ້ໄດ້ຮຽນໜັງສືຢູ່ບໍ່? ບໍ່ໄດ້ຮຽນ ເຂົ້າໄປອັນປີກາຍນີ້ແຫຼະ ເຂົ້າໃນ 6 ມື້ 6 ມື້ແລ້ວອອກມາ ໝູ່ໄລ່ຕີ. ໝູ່ໄລ່ຕັ້ງແຕ່ນ້ອງຊາໂຮງຮຽນມາເຖິງນາທັບ. ແຕ່ພໍ່ແມ່ເຖົ້າແລ້ວໃຫ້ເອົາອອກ. ໄປຮຽນກັບໝູ່ ໝູ່ໄລ່ຕີ ໝູ່ແກ້ງ. ໝູ່ໄລ່ຕີ ຊ່ຳນີ້ ຊ່ຳນີ້ໄລ່. ໂດຍ ບັດທີນີ້ນີ້ ຫຼານໆນີ້ຢູ່ນຳເຈົ້າມາຈັກປີ ທີ່ພໍ່ແມ່ເຂົາເລີກກັນແລ້ວຫັ້ນນະ ຈັກປີແລ້ວ? 5 ປີ ປີນີ້ແຫຼະລູກ. 5 ປີທີ 5 ນີ້ເນາະ. ໂດຍ. ຜູ້ໃດເປັນເອື້ອຍ ຜູ້ໃດເປັນອ້າຍ ຜູ້ໃດເປັນລູກກົກລູກຫຼ້າ ຜູ້ໃດ? ນີ້ກົກ. ອັນນີ້ ບັກຫຼ້າຊື່ຫຍັງລູກ? ຊື່ອູ. ນ້ອງອູ. ໂດຍ. ອໍ ອີຫຼ້າເດ້ຊະລູກ ຊື່ຫຍັງເຈົ້າ? ນ້ອງອີ. ນ້ອງອູ ນ້ອງອີ. ໂດຍ. ນ້ອງອູເດ້ ນ້ອງອີ ອັນຜູ້ນີ້ເດ້ຊະລູກ ຊື່ຫຍັງເຈົ້ານະ? ບອກເນາະ. ອາ. ນ້ອງອາ ຜູ້ນ້ອຍໆນີ້ເດ້ລູກຫຼ້າ? ນ້ອງປາ. ນ້ອງປາ. ໂດຍ. ອູ ອີ ອາ ປາ. ໂດຍ. ປາດໂຕ ນ້ອງອູ ນ້ອງອີ ນ້ອງອູ ມັນຫຍັງນະ? ອັນນີ້ອູ. ໂດຍ. ອັນນັ້ນອີ ອີ. ອາ. ອາ. ປາ. ປາ. ໂດຍ. ປາດໂຕ ພີ່ນ້ອງເອີຍເນາະ ໄລ່ຄ່ອງປານຂັ້ນບັນໄດບາດທີນີ້. ໂດຍ. ລ້ຽງມາໃນປີທີ 5 ແລ້ວ. ໂດຍ. ລຳບາກສຸດເລີຍ ພາຫຼານອົດຫຼານຢາກນີ້. ໂອ້ຍ ລູກ. ຈັກມື້ແມ່ ແບບວ່າເຮົາບໍ່ມີຢູ່ມີກິນອີ່ຫຍັງຊີ້ນະ ເຄີຍພາຫຼານອົດບໍ່? ມື້ກໍຂາດ ລູກກໍຂາດ ແລ້ວກໍໄປຫາຢືມນຳໝູ່ ເຂົ້າຖ້ວຍເຂົ້ານີ້ແຫຼະລູກ. ເຂົ້າຖ້ວຍເຂົ້າປອງນີ້ເນາະ. ໂດຍ. ມາລາງເທື່ອກໍລູກຫຼານໄດ້ກິນ ຊຸມພໍ່ຊຸມແມ່ເຖົ້າພໍ່ເຖົ້ານີ້ຫັ້ນ ກໍອົດເນາະ. ອົດແຫຼະລູກເອີຍ. ຍົກຕົວຢ່າງຊະ ໄລ່ປາສອງໂຕສາມໂຕມານີ້ ຄືແມ່ເຖົ້າພໍ່ເຖົ້ານີ້ໄລ່ຈ້ຳແຕ່ນ້ຳ. ໄດ້ຈ້ຳແຕ່ນ້ຳອີ່ຫຼີ ໄດ້ລູກບໍ່ ຫຼານຜູ້ໜຶ່ງ ໄດ້ລູກບໍ່ດື້ ຫຼານຜູ້ໜຶ່ງກໍເອົາ ໂດຍ ຫົວໄປ ຫຼານຜູ້ໜຶ່ງກໍເອົາໂຕໄປ. ເອົາປົນແຫຼະລູກ. ໂດຍ. ຄັນວ່າເພິ່ນວ່າປົນນີ້ກໍນ້ຳ ໂດຍ ເຫັນຄືພຸ້ນແຫຼະເນາະແມ່ເນາະ. ໂດຍ. ຜູ້ນັ້ນຈ້ຳ ຜູ້ນີ້ຈ້ຳ ເອົານ້ຳນົວມັນເຂົ້າປາກຊື່ໆແຫຼະເນາະ. ໂດຍ. ປາດໂຕ ເວົ້າແລ້ວກໍຄິດເຫັນສະພາບຕົວເອງເດ້ພີ່ນ້ອງເອີຍ. ໂດຍ. ຄັນວ່າອີ່ມໆນີ້ກິນແກງໜໍ່ໄມ້. ໂດຍ. ສ່ວນຫຼາຍໜໍ່ໄມ້ແຫຼະ. ໂດຍ. ມາແບບວ່າບໍ່ກຸ້ມກິນ. ໂດຍ ໂດຍ ໂດຍ. ລ້ຽງມາປີທີ 5 ແມ່ໄປທຳການທຳງານກໍບໍ່ໄດ້ສົ່ງມາ. ໂດຍ. ຄືບໍ່ຖາມສາເຫດສູ ລູກກິນ ລູກເອີຍ. ເຮັດມາເພື່ອຫຍັງ ຄືວ່າບໍ່ຮູ້? ເຂົາບໍ່ຄິດວ່າແມ່ນີ້ລ້ຽງລູກລ້ຽງເຕົ້າເຂົາ ເອົາຄັກໆ ລູກແມ່ຈົນບໍ່ໄດ້ກິນ ລູກນ້ອຍນີ້ແຫຼະ. ຊື້ເຂົ້າຕົ້ມເຂົ້າໜົມ ບໍ່ໄດ້ຍື່ນໄດ້ນີ້ເນາະ. ອັນນີ້ນີ້ກໍແບ່ງເບົາພາລະໄດ້ແລ້ວນີ້ເນາະ. ໂດຍ. ໄຖນາເປັນຫຍັງລູກຫຼ້າ? ໄຖເປັນແລ້ວ. ໄຖເປັນແລ້ວ. ໄຖຊ່ວຍພໍ່ ພໍໄດ້ເຮັດໃຫ້ຫຼານກິນ. ໂດຍ. ເຈົ້າມີລູກຈັກຄົນຊະແມ່ເຈົ້າ? ຂ້ອຍນີ້ມີລູກຢູ່ຫ້າຄົນລູກເອີຍ. ອັນຜູ້ນີ້ຜູ້ຫຼ້າ. ຜູ້ຫຼ້າ. ອັນວ່າແມ່ເດັກນ້ອຍພວກນີ້ຄົນທີເທົ່າໃດ? ພວກນີ້ແມ່ພວກນີ້. ໂດຍ. ຈັກແຫຼະ. ບໍ່ແມ່ນ ລູກສາວເຈົ້ານະ ແມ່ເຂົານະ ຄົນທີເທົ່າໃດ? ຄົນທີກາງ ລູກຊາຍແຫຼະ ຄົນກົກ ແລ້ວ ໂດຍ ມາຢູ່ນຳພໍ່ເຖົ້າ. ໂດຍ. ແບບວ່າພໍ່ເຖົ້າແລ້ວມັນບໍ່ມີອັນຄົນໄຖໄຮ່ໄຖນາ ແລ້ວເມືອຢູ່ນຳພໍ່ເຖົ້າ. ໂດຍ. ແລະແມ່ເດັກນ້ອຍນີ້ເປັນຄົນທີສາມບໍ່ ຫຼືວ່າຄົນທີເທົ່າໃດ? ທີສອງ. ທີສອງເອີຍ. ອໍ ລອງຈາກນ້ອງ ລອງຈາກອ້າຍເພິ່ນຫັ້ນ ຄືລູກຊາຍແມ່ນະ ເມືອຢູ່ນຳພໍ່ເຖົ້າ. ໂດຍ ລູກຊາຍກົກ. ໂດຍ. ແລະແມ່ເດັກນ້ອຍນີ້ນະ ເປັນຄົນທີສອງ. ກົກ. ໂດຍ. ຕິດຜູ້ກົກ. ໂດຍ. ອໍ ຕິດຜູ້ກົກ. ໂດຍ. ແມ່ມີລູກສາວຈັກຄົນ ລູກຊາຍຈັກຄົນ? ລູກສາວສອງ. ລູກຊາຍສາມ. ຊາຍສາມ. ໝາຍຄວາມວ່າແມ່ເດັກນ້ອຍນີ້ຍັງອາຍຸຍັງບໍ່ໄດ້ຫຼາຍປານໃດຕິນີ້? ກໍຍັງບໍ່ຫຼາຍປານໃດລູກເອີຍ. ປະມານ 20 ປາຍປີ. ໂດຍ. ອໍ 20 ປາຍປີ ມີລູກສີ່ຄົນ. ໂດຍ. ຕອນເພິ່ນເອົາ ໄດ້ຂວບປີມາແລ້ວໄດ້ລູກ ປີລະລູກ ປີລະລູກເລີຍ. ໂດຍ. ໂອ້ ແລ້ວຫົວຮຽນຫົວ. ໂດຍ ໂດຍ. ຜູ້ນີ້ ເອົາຜູ້ນີ້ມາລ້ຽງແມ່ຢູ່ໄພອີນີ້ ມາບ້ານນີ້ລ້ຽງຜູ້ນີ້ຕໍ່. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ລຳບາກເດ້ເນາະແມ່ເນາະ. ໂອ້ຍ ຕາຍຈະລຳບາກ ພໍຢູ່ພໍກິນແລ້ວ ພີ່ນ້ອງເອີຍ. ມີງ່າຍລູກເອີຍ. ຄືນີ້ແຫຼະ ມື້ນີ້ຜາຕອງຜາ ຕອງກຸງລູກເອີຍ. ໃບຕອງກຸງ. ໂດຍ. ສັງກະສີຫັ້ນກະ ໂອ້ຍ ຈະເກັບມາແຕ່ທາງໃດບຸນີ້ ພີ່ນ້ອງເອີຍ. ບໍ່ຢ້ານບໍ່ແມ່ ນາໃກ້ປ່າຊ້າ ບໍ່ຢ້ານບໍ່? ບໍ່. ເຄີຍແຫຼະ. ເຄີຍແຫຼະ. ເຄີຍ ເຄີຍ ເຄີຍຢ້ານ. ໂດຍ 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 ໂດຍ. ເອົາ ພີ່ນ້ອງເອີຍ ເພິ່ນເຄີຍແລ້ວ ເພິ່ນບໍ່ຢ້ານວ່າຊັ້ນວ່າ. ປາໂຕ ຜູ້ ພີ່ນ້ອງເອີຍ ປານທະຫານຍ່າງມາລວດໆມາ. ໝູແມ່ບໍ່? ບໍ່ ໝູແມ່ຜູກພຸ້ນ ໝູແມ່ບໍ່ໄດ້ປ່ອຍ ປ່ອຍແລ້ວມັນໄປແລ້ວເລີຍ. ໝູເຂົາເຈົ້າ. ໝູຜູ້ອື່ນ. ໂດຍ. ອອກມາແຕ່ບ້ານ. ເວົ້າງ່າຍໆ ກະຢູ່ໄຮ່ຢູ່ນາ ລ້ຽງງົວລ້ຽງຄວາຍໄປເນາະແມ່ເນາະ. ໂດຍ. ບໍ່ແມ່ນນາແມ່ເບິດລະວ່ານີ້ນະ. ເດ້ ນີ້ນາ. ອໍ ແມ່ ນາແມ່ລົງໄປນີ້. ນີ້ ສາຍຫ້ອງລົງໄປນີ້ເນາະ. ໂດຍ. ໂອ້ ໂດຍ ໂດຍ ໂດຍ. ເອົາບັກຫຼ້າມາ ອີນາງມາ ມາພີ້ ມາ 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 ໄປເອົາຂະໜົມນຳພໍ່ລຸງໄປລູກໄປ. ພໍ່ລຸງຊື້ຂະໜົມມາປະ. ໂດຍ ບໍ່ມີຫຍັງມາຕ້ອນເດີລູກຫຼ້າເດີ. ໂດຍ. ແມ່ກໍໄປທຳງານ ກໍບໍ່ສົ່ງເງິນມາໃຫ້ລູກ ຊື້ເສື້ອຊື້ຜ້າ ພໍໄດ້ເຂົ້າໂຮງຮ່ຳໂຮງຮຽນ. ໂອ້ຍເນາະ ແມ່ກໍໄດ້ ໂອ້ ພີ່ນ້ອງເອີຍ ສະແມ່ນມາສ້າງເປັນແທ້ຄົນເຮົາ ເອົາລູກໄວ້ໃຫ້ຍາຍໃຫ້ຕາລ້ຽງ ແລ້ວກໍໄປທຳການທຳງານເອົາໂຕລອດໄປສະບາຍ ພີ່ນ້ອງເນາະ. ບໍ່ຄິດເຫັນທັງລູກທັງເຕົ້າເລີຍ. ແນວໃດກໍຕາມແຕ່ດອກເນາະ ດຽວເຂົາກໍໃຫຍ່ແຫຼະ. ອູອາປາ ໂອ້ຍ ຈະແມ່ນຊື່ລຽງກັນປານອັນວ່າຫົວບັນໄດຂຶ້ນຖຽງ. ດຽວແປັບໜຶ່ງນະພີ່ນ້ອງເດີ. ເອົາລູກຫຼ້າ ເອົາ ພໍ່ລຸງເອົາໃຫ້ ເອົາ. ໂດຍ ຂະໜົມກັບນົມເດີລູກເດີ. ໃຫຍ່ແລ້ວພີ່ນ້ອງເອີຍເນາະ. ນັ້ນກໍໄດ້ ມີຫຍັງເວົ້າເລື່ອງຫຍັງ ເວົ້າເລື່ອງຜີປ່າຊ້າ. ໂອ້ຍ ເວົ້າປານບໍ່ເຄີຍເຫັນເນາະ. ໂອ້ຍ ຊ່າງເປັນແທ້ບັດນີ້. ໂອ້ຍ ສະບາຍດີ. ປ້າ ໝາກກ້ວຍຕານີບໍ່ນະ? ຄັກ ໝາກໃຫຍ່ໜຶ່ງ. ໂອ້ຍ ຕານີ ບາຍດຽວ ບໍ່ເບກັນເລີຍຕິ. ໂພດໂພ ຮູ້ຢູ່ກະວ່າມັນຊິເປັນອັນແນວໃດກໍໄດ້. ຢູ່ອີມາ. ໂອເຄ ພີ່ນ້ອງເນາະ ເອົາຂະຕົ້ມຂະໜົມໃຫ້ທາງນ້ອງເພິ່ນໄປແລ້ວ ເມື່ອກີ້ທັງລູກທັງຫຼານໄປເນາະ ພີ່ນ້ອງ. ລຸງກໍບໍ່ໄດ້ຊື້ຫຍັງມາຫຼາຍ ເພາະວ່າງົບປະມານກໍບໍ່ມີ ພີ່ນ້ອງເອີຍເນາະ. ມາຝາກມາຕ້ອນ ນີ້ແຫຼະພີ່ນ້ອງເນາະ ຊ່ອຍກັນພິຈາລະນາເບິ່ງ. ຖ້າມີເວລາກໍຢາກເຂົ້າໄປເບິ່ງເຮືອນເບິ່ງຊານລາວພຸ້ນແຫຼະພີ່ນ້ອງເນາະ. ລູກຫຼານນ້ອງນຸ່ງເພິ່ນນອນຢູ່ຈັ່ງໃດ ເປັນຈັ່ງໃດເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນເດີພີ່ນ້ອງເດີ. ສຸຂະພາບພະນາໄມແຂງແຮງ ອາຍຸໝັ້ນຂວັນຍືນ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເບິ່ງມາຊົມ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.